ສະບາຍດີທຸກຄົນ ພົບເຈີກັບສາວລາວຊ່ວງເຊົ້າໆເນາະ. ຕອນນີ້ກະເວລາ 8 ໂມງເຊົ້າເນາະ 8 ໂມງຈະ 9 ໂມງແລ້ວເນາະທຸກຄົນ 2 ໂມງຈະ 3 ໂມງເຊົ້າແລ້ວ. ມາອອກມາເຮັດງານທຸກຄົນ ອອກມາຫາຄ່ານົມ ຄ່າແພມເພີດເນາະ. ຕອນນີ້ກະຕຽມໂຕຕຽມໃຈ ກຽມທຸກສິ່ງຢ່າງ ເພື່ອທີ່ຊິເປັນຄຸນແມ່ມືໃໝ່ເນາະ ນະ ຕ້ອງຕຽມໄວ້. ນີ້ກະໄປຕັກເຂົ້າຢູ່ທີ່ອຸດອນມື້ວານນີ້ເນາະ ເບິດມື້ໄດ້ຖ້ຽວດຽວນີ້ແຫຼະທຸກຄົນ ຍັງບໍ່ທັນໄດ້ເທຊ້ຳ ທັນໄດ້ດຳ. ອັນນີ້ກະກຳລັງບໍ່ແນ່ໃຈວ່າຊິໄດ້ດຳລົງບໍ່ ຫຼືວ່າຊິໄດ້ຕັກຕື່ມເນາະ ກະຖ້າເຖົ້າແກ່ເພິ່ນສັ່ງງານມາ. ມື້ນີ້ກະເປັນວັນທີເທົ່າໃດ? ວັນທີ 5 ເນາະ ວັນທີ 5 ມິຖຸນາຍົນ 2569. ມື້ວານນີ້ກະຝົນຕົກ ຝົນຕົກວ່າຊັ້ນ ສາວລາວກັບບ່າວກຸ້ງກະໄປຕັກເຂົ້າທີ່ອຸດອນເນາະ ໄປຖ້າຕັກ. ບາດນີ້ຝົນຕົກຕັ້ງແຕ່ 5 ໂມງເຊົ້າຈົນຮອດບ່າຍ 2 ເຄິ່ງເນາະ ຈັ່ງເຊົາຕົກ. ບາດນີ້ກວ່າຊິໄດ້ຕັກເຂົ້າ ຕັກເຂົ້າກໍແມ່ນເອົາລົດຕັກຕັກເດ້. ບາດນີ້ເທກະສອບ ເທກະສອບຈຳໂບ້ເນາະ ຊົ່ວຊິແລ້ວກະທຸ່ມໜຶ່ງພໍດີ ແລ້ວເບິດທຸກຢ່າງ. ກັບມາຮອດບ້ານກະ 3-4 ທຸ່ມເນາະ ຮອດບ້ານຊົ່ວຊິໄດ້ນອນກະ 5 ທຸ່ມ. ເລີ່ມ 5 ທຸ່ມກະຝົນຕົກ ນີ້ຝົນຕົກເບິດຄືນຄືເກົ່າ ມື້ຄືນນີ້ພີ່ນ້ອງ ຕົກຈົນຮອດ 6 ໂມງເຊົ້າພຸ້ນແຫຼະເນາະ ຫາກະເຊົາ ແລ້ວກະອອກມາເຮັດງານ. ໃນໃຈຍັງກັງວົນຢູ່ວ່າ ຊິເຮັດງານລາບລື່ນບໍ່ນໍ ມື້ນີ້ຊິເປັນຈັ່ງໃດນໍ ຝົນຕົກຄືຊິເຮັດຍາກແທ້ເນາະ. ແຕ່ວ່າຕອນນີ້ກະແດດອອກແລ້ວແຫຼະທຸກຄົນ ແດດອ່ອນໆເນາະ ກະມີຟ້າຄຶ້ມແດ່ ຄວາມກົດອາກາດຕ່ຳແດ່ເນາະ. ຕອນນີ້ກະຢູ່ສາງເຂົ້າວົງນຸລັກ ອຸ້ມຈານ ບ່າວກຸ້ງກຳລັງເອົາລົດໄປ ບໍ່ແນ່ໃຈວ່າຊິໄປດຳ ຫຼືຊິໄປເຮັດຈັ່ງໃດເນາະ. ດຽວຄ່ອຍຕິດຕາມເບິ່ງໃນຕໍ່ໄປ ໃນຕອນຕໍ່ໄປເນາະ. ຕອນນີ້ກະດອກແຄກະຕົກຫຼົ່ນຫຼາຍໆທຸກຄົນ ແຕ່ວ່າບໍ່ໄດ້ເກັບ ເພາະວ່າຝົນຕົກໃສ່ເນາະ. ດອກແຄກະຊິບໍ່ຄ່ອຍງາມປານໃດ ກະຊິມີຊາຍມີດິນເຂົ້າໄປເນາະ. ທຸກຄົນເປັນກຳລັງໃຈຊ່ອຍສາວລາວແດ່ເດີ ຊິຕຽມໂຕເປັນແມ່ມືໃໝ່ແລ້ວທຸກຄົນເນາະ. ລູກກຳລັງຈະອອກມາມືນຕາເບິ່ງໂລກນຳກັນເນາະ ເປັນບ່າວກຸ້ງ ບ່າວກຸ້ງໂຕນ້ອຍໆກຳລັງຊິອອກມາເນາະ ກະເລີຍພາກັນກຽມພ້ອມ ກຽມທຸກສິ່ງຢ່າງໄວ້ ເພື່ອຊິເກີດເນາະ. ຕອນນີ້ກະໄດ້ 15 ສັບດາ 15 ອາທິດແລ້ວເນາະ ໃກ້ຊິຮອດ 4 ເດືອນແລ້ວແຫຼະ ອີກອາທິດໜຶ່ງກະ 4 ເດືອນເນາະ. ທຸກຄົນເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ທຸກຄົນເບິ່ງໃນຕອນຕໍ່ໄປເດີ. ທຸກຄົນ ຕອນນີ້ກະເວລາ 3 ໂມງເນາະ 3 ໂມງ 29 ນາທີ. ຕອນນີ້ກຳລັງຕັກເຂົ້າຂຶ້ນລົດເນາະ ໄດ້ດຳລົງເນາະ ດຳລົງທັງເບິດ ແລ້ວກະຕັກຂຶ້ນລົດໃໝ່ເນາະ. ແຕ່ວ່າກະບໍ່ທັນໄດ້ແນ່ໃຈວ່າຊິໄດ້ໄປຂາຍຢູ່ໃສນະ ເພາະວ່າຫາກະຕັກເຂົ້າຂຶ້ນລົດເນາະ ຊິໄດ້ໄປຂາຍຢູ່ໃສ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີທຸກຄົນ. ຕອນນີ້ກະມາອຸ່ນອົວຢູ່ໃນຄົວນີ້ແຫຼະ ມາຫາຫໍ່ແນວກິນ ດຽວຊິໃຫ້ເບິ່ງ. ເອົາຮອດບ່ວງ ໄດ້ແກງຂີ້ເຫຼັກກັບອ້ອມກົບເນາະທຸກຄົນ ແກງຂີ້ເຫຼັກອ້ອມກົບກັບຕົ້ມໜໍ່ໄມ້ ໜໍ່ໄມ້ຕົ້ມ ແລ້ວກະແຈ່ວແມງດາ ແຈ່ວແມງດາຝາແດງ. ແມ່ໜູລາວຈັດໃຫ້ ແມ່ໜູຈັດໃຫ້ ບອກເພິ່ນວ່າແຕ່ລະມື້ກິນແຕ່ປີ້ງໄກ່ ປີ້ງໄກ່ແດງນຳທາງ ແລ້ວກະອັນນັ້ນອັນນີ້ ເພິ່ນກະເລີຍຫໍ່ໃຫ້ ຫໍ່ໃຫ້ໄປກິນນຳເນາະ. ເພິ່ນໃຈດີຢູ່ເດີທຸກຄົນ ໄດ້ມານີ້ກະໄດ້ຢູ່ໄດ້ກິນກັນນຳເພິ່ນນີ້ລະ ເພິ່ນເຮັດແລ້ວເພິ່ນກະແບ່ງໃຫ້ຕັກໃຫ້ ເພິ່ນທັງຢ້ານເຮົາບໍ່ໄດ້ກິນເຂົ້າເນາະ ເພາະວ່າໄປນຳລົດ ລົດເຮົາກະໃຫຍ່ ບໍ່ມີບ່ອນຈອດ ແບບນີ້ຫາກິນຍາກ ສ່ວນເຮົາຊິໄດ້ກິນແນວກິນດີໆ ມັນກະ ໂອ້ຍ ດົນໆເທື່ອ. ສ່ວນຫຼາຍກະຊິໄດ້ກິນແນວກິນທີ່ມັນບູດແດ່ ມັນບໍ່ແຊບແດ່ ເຂົ້າກະເຂົ້າບູດ ເຂົ້າແບບວ່າໄໝ້ໝໍ້ແບບນີ້ເນາະ. ມາຮອດນີ້ລາວກະຫາກະຫໍ່ໃຫ້ ໃຈດີຢູ່ລາວ ຮັກແພງເຮົາຄືລູກຄືຫຼານລາວອີ່ຫຼີນີ້ລະ. ທຸກຄົນເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ ວ່າຊິໄດ້ໄປຂາຍຢູ່ໃສເນາະ. ທຸກຄົນ ຕອນນີ້ກະຕັກເຂົ້າແລ້ວລຽບຮ້ອຍ ເຕີມນ້ຳມັນເສັດສິ້ນ ໃນເວລາ 4 ໂມງ 11 ນາທີເນາະ. ກຳ ລັງຈະເດີນທາງໄປຂາຍທີ່ກຸມພະວາປີ. ປາດ ຝົນ ຟ້າກໍເປັນຄຶ້ມໆ ຄືຝົນຊິຍ່ອຍໝົດມື້ນີ້ລະ. ເຂົ້າເຊົ້າຍັງບໍ່ທັນໄດ້ກິນຢູ່ ຊິໄປກິນຢູ່ໂຮງສີພຸ້ນລະທຸກຄົນ ຈອດກິນຢູ່ພຸ້ນເທື່ອດຽວ. ຟ້າວ ຢ້ານບໍ່ໄດ້ລົງກ່ອນທ່ຽງ ແຕ່ນີ້ກໍຊິທັນບໍ່ບຸລົງກ່ອນທ່ຽງ ເອົາແມ່ນຊິໄດ້ລົງບ່າຍພຸ້ນບໍ. ປາດ ເຂົ້າກຳລັງງາມທຸກຄົນ ເຂົ້າກຳລັງງາມເລີຍ ຂຽວນະ ຈັກເຂົ້າຈັກຫຍ້າ ຂຽວໄປເບິດ. ທຸກຄົນ ຈັ່ງໃດດຽວຄ່ອຍໄປພົບເຈີກັນຢູ່ທີ່ໂຮງສີເທື່ອດຽວເລີຍເນາະ. ຕອນນີ້ກະກຳລັງເດີນທາງໄປ. ທຸກຄົນ ຕອນນີ້ກະເດີນທາງມາຮອດໂຮງສີແລ້ວ ເປັນທີ່ຮຽບຮ້ອຍໃນເວລາ 10 ໂມງ 51 ນາທີເນາະ. ໂອ້ ຝົນຕົກຫາກະເຊົາ ນ້ຳຂັງຫຼາຍແທ້ນະ ມີແຕ່ນ້ຳ. ຫຼັງສັ່ງລົດ ວ່າມັນຊິຮອດ 5 ໂມງພຸ້ນ ກະເກືອບຊິ 5 ໂມງແລ້ວລະຫວາ ເຫຼືອອີກ 8 ນາທີ 9 ນາທີກະ 5 ໂມງເນາະ. ພຸ້ນນະ ຟ້າກະຄຶ້ມອີກຄືເກົ່າ. ມາທຸກຄົນ ສັ່ງລົດແລ້ວກະມາແກ້ເຊືອກຄ້າງ ເກັບຜ້າໃບຕໍ່ເນາະ. ນະ ມາ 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 ເຮັດງານຊ່ອຍກັນ. ດຽວສາວລາວເກັບເຊືອກຄ້າງກ່ອນເດີທຸກຄົນ ດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ທຸກຄົນ ຕອນນີ້ກະຕວດເຂົ້າຜ່ານແລ້ວຮຽບຮ້ອຍເນາະ ກຳລັງເຂົ້າມາດຳ ດຳໂຕລູກແລ້ວແລ້ວແຫຼະ ເຫຼືອແຕ່ໂຕແມ່ ກຳລັງເອົາແມ່ໄປດຳເນາະ. ໂອເຄ ແລ້ວເສັດເປັນທີ່ຮຽບຮ້ອຍ. ມາຕໍ່ກັນບາດນີ້ ຕໍ່ແມ່ຕໍ່ລູກ. ທຸກຄົນ ຕອນນີ້ກະດຳແລ້ວຮຽບຮ້ອຍເນາະ ກຳລັງຊັ່ງອອກ ໃນແລ້ວໃນເວລາ 11 ໂມງ 45 ນາທີ. ກຳລັງຊັ່ງລົດ. ຢູ່ໂຮງສີນີ້ເຂົາເຈົ້າກໍຕວດບໍ່ດົນເນາະ ເພາະວ່າມາຮອດຕອນ 11 ໂມງ 10 ກວ່ານາທີ. ບັດນີ້ 11 ໂມງ 45 ນາທີກະແລ້ວເນາະ ແລ້ວເສັດທຸກສິ່ງຢ່າງ. ສະແດງວ່າເຂົາເຈົ້າກະຕວດງ່າຍຢູ່ ຕວດໄວຢູ່ເນາະ. ແລ້ວຊິເດີນທາງໄປໃສຕໍ່ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີທຸກຄົນ. ຕອນນີ້ບ່າວກຸ້ງກະກຳລັງໄປເອົາໃບບິນເນາະ. ທຸກຄົນ ສະຫຼຸບຄືໄດ້ມາຂຶ້ນເຂົ້າຢູ່ທີ່ອຸດອນຄືເກົ່າ ແຕ່ວ່າຕອນນີ້ຝົນຕົກ ຕົກແຮງວ່າຊັ້ນ. ເມັດບັກໃຫຍ່ໄດ້ສ່ຳເມັດ ເມັດອີ່ຫຍັງ ເຂົ້າໂພດ ເມັດສາລີ. ປາດໂທ້ ມັນມາອີກແລ້ວ. ມື້ວານນີ້ກໍຕົກຈັ່ງຊີ້ລະ ມື້ນີ້ກໍຕົກອີກແລ້ວ. ຊົ່ວຊິແລ້ວ ຊົ່ວຊິໄດ້ຂຶ້ນເຂົ້າອີກເດ້ບາດນີ້. ຕອນນີ້ກະທ່ຽງເຄິ່ງ ທ່ຽງ 30 ນາທີ. ຕອນຢຸດພັດແດດຮ້ອນວ່າຊັ້ນ ບັດອອກມາເຮັດງານຝົນຕົກໝົດມື້ໝົດເວັນ. ໂອ້ ວາດສະໜາບ່າວກຸ້ງ ລົດຮ້າງອີກບໍ່? ຈອດອີ່ຫຍັງຢູ່ນີ້ ບໍ່ຫ່າງນະ 3 ໂມງຍາມອີກ. ໂອ້ ຖ່າຍທາງ ຄົນບໍ່ໝານ ບໍ່ໝານ ມາກໍຊິໄດ້ເຮັດຄືເກົ່າຕົວະ. ອຸດສ່າລັອກຖ່າຍຢ່າງດີ ຊິໄດ້ເປີດຖ່າຍດຳນ້ຳອອກອີກແລ້ວ ຝົນຕົກໃສ່. ເມື່ອວານນີ້ວ່າມັນສາປາເນາະ ມື້ນີ້ອີກ ນ້ຳຄືແຂງຢູ່ເນາະ ໃນກະບະ ຈອດລົງໃສ່ຄາ. ແລ່ນເລັວຫຼາຍລູກພີ່. ທຸກຄົນ ຕອນນີ້ກະເດີນທາງມາຮອດບ່ອນທີ່ຊິຂຶ້ນເຂົ້າແລ້ວເປັນທີ່ລຽບຮ້ອຍເນາະ ໃນເວລາບ່າຍໂມງ 21 ນາທີເນາະທຸກຄົນ. ບ່ອນນີ້ແຫຼະມາຕັກມື້ວານນີ້ເນາະ ມາຂຶ້ນມື້ວານນີ້ ເປັນຂຶ້ນເຂົ້າກະສອບເປັນຖົງຈຳໂບ້ເນາະ ຖົງຈຳໂບ້ໃຫຍ່ໆນີ້ແຫຼະ. ເອົາລົດໂຟກລິບເນາະ ເອົາລົດໂຟກລິບ ລົດໂຟກລິບຍົກຂຶ້ນເນາະ ເພາະວ່າເຂົາເຈົ້າໃສ່ຖົງຈຳໂບ້. ຝົນຕົກວ່າຊັ້ນມື້ວານນີ້ ມື້ນີ້ໄຄແດ່ ຝົນຕົກຜ່ານໄປແລ້ວ ແດດອອກແລ້ວເນາະ ກະຊິແລ້ວໄວກວ່າມື້ວານຢູ່ ເພາະວ່າມື້ວານນີ້ເຂົາເຈົ້າເຖິງອັນມາຂົນປຸຍນຳເນາະ ເອົາປຸຍໄປສົ່ງ ແລ້ວກະຂຶ້ນເຂົ້າອີກ ຄົນກະບໍ່ມີ ຄົນງານກະບໍ່ມີ ເຂົາເຈົ້າກະໄປສົ່ງປຸຍເນາະ. ນີ້ ທຸກຄົນ ດຽວສາວລາວຂໍຕົວຂຶ້ນໄປຖ້າຢູ່ເທິງລົດເນາະ ວ່າດຽວເຮົາຊິໄດ້ຂຶ້ນເຂົ້າຍາມໃດ ແລ້ວຍາມໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ເອົາ ທຸກຄົນ ຕອນນີ້ກຳລັງພາກັນຕຽມການ ຕຽມການໄວ້ ເພາະວ່າຄົນງານມີແຄ່ສອງຄົນ ທີ່ເຫຼືອເພິ່ນພາກັນໄປສົ່ງປຸຍເນາະ ເຫຼືອສອງຄົນ ກໍເລີຍພາກັນຕຽມການໄວ້. ຜູ້ໜຶ່ງຊິຂຶ້ນຢູ່ເທິງລົດພ່ວງ ຜູ້ໜຶ່ງກໍຊິຂັບລົດ ອັນນີ້ໂຟກລິບ ຍົກຂຶ້ນໃຫ້ຄົນຢູ່ເທິງລົດ ແກ້ ມັນມັດຢູ່ກົ້ນ ແກ້ມັດເທເນາະ ເປັນນີ້ແຫຼະ ກໍຊິເປັນປະມານນີ້ ຖົງຈຳໂບ້ເນາະ ໃສ່ຢູ່ນີ້ແລ້ວກໍຊິໄດ້ໄປໃສ່ຢູ່ໂກດັງອີກອັນໜຶ່ງບໍ່ ເພາະວ່າຢູ່ນີ້ບໍ່ພໍເນາະ. ເອົາ ຖົງໜຶ່ງຂາດ ອັນນັ້ນໄດ້ແລ້ວ ໄປ ເທິງຄົນ ເທິງຄົນ ເທິງກຳລັງຊິເທ ສອບແລກ ຖົງແລກແຫກໝານ ໄປດີໆເດີ. ເຫັນບໍ່ ເພິ່ນມັດທາງກົ້ນນະ ຫັ້ນລະ ຄົນໜຶ່ງກໍຊິແກ້ມັດລະໃຫ້ໂລ່ລົງ ໄປ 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 ໄປດີໆເດີພໍ່ໃຫຍ່. ກຳລັງຂຶ້ນ. ເອົາ ເອົາໄປ. ໂອ້ຍ ວິດບໍ່? ຊົ່ວຊິໄດ້ຖົງໜຶ່ງ ບໍ່ທຳມະດາ. ແມ່ນ ໂອ້ຍ ຝົນຕົກອີກ ແມ່ນ ຝົນລົງເມັດອີກແລ້ວ ພີ່ນ້ອງເອີຍ ຄືນະ. ຕອນນີ້ກະເວລາບ່າຍ 2 3 ນາທີ ບ່າຍ 2 ໂມງ 3 ນາທີເນາະ. ແລ້ວຄ່ຳອີກແລ້ວ ມື້ວານກະສ່ຳນີ້ລະ ແຕ່ວ່າມື້ວານສ່ຳນີ້ຝົນເຊົາຕົກແລ້ວເດ້ ບາດນີ້ ຕອນນີ້ກຳລັງຕົກ. ປ້າ ຕົກແຮງຢູ່ເດ້ອ້າຍ. ຈັ່ງໃດຊິແລ້ວນະ. ເອົາ ທຸກຄົນ ເປັນຈັ່ງໃດ ດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ເປັນຈັ່ງໃດນໍ ສະຖານະການມື້ນີ້ ບໍ່ຄືມື້ວານ. ທຸກຄົນ ຕອນນີ້ກະເວລາ 4 ໂມງ 12 ນາທີເນາະ ກະຕັກແມ່ແລ້ວລຽບຮ້ອຍ ເທໃສ່ແມ່ແລ້ວລຽບຮ້ອຍ ແລ້ວກະກຳລັງຊິເທໃສ່ລູກເນາະ. ຕອນນີ້ຝົນກະປ່ວນໜ້າປ່ວນຫຼັງຢູ່ທຸກຄົນເອີຍ ພຸ້ນນະ ມືດອຶກຄືຢູ່. ຝັ່ງໜຶ່ງແດດອອກ ຝັ່ງໜຶ່ງຝົນຕົກ ໄປໆມາໆຢູ່ນີ້ລະ ບໍ່ມີຄວາມສຸກ. ດຽວກະເດີນໜ້າເຂົ້າໂກດັງ ດຽວກະຖອຍອອກມາຕັກໃສ່ ເທໃສ່ເນາະ. ເອົາ ດຽວສາວລາວຄຸມຜ້າໃບຊ່ອຍບ່າວກຸ້ງກ່ອນທຸກຄົນ ໄດ້ໂຕແມ່ແລ້ວ ເຫຼືອແຕ່ລູກກະອີກ ໜ້າຈະບໍ່ດົນ ໜ້າຈະ 5-6 ໂມງກະໜ້າຈະແລ້ວແລ້ວແຫຼະ ເພາະວ່າເອົາຕາມນ້ຳໜັກເນາະ. ຄຸມຜ້າໃບແລ້ວລຽບຮ້ອຍທຸກຄົນ ກຳລັງຕັກ ກຳລັງເທໃສ່ລູກ. ຊົ່ວຊິແລ້ວແຕ່ລະຖົງ. ແມ່ ແມ່ ວ່າຊັ້ນເດ້ ຂຽວກັນ ຮະ ແກແມ່ ມຶງເຮັດຫຍັງຢູ່ບັກແຫຼ ວ່າຊັ້ນ ດ່າກັນ ນັ້ນແຫຼະ ມຶງເຮັດຫຍັງຢູ່ ແກແມ່ ມຶງເຫັນບໍ່ບົນຟ້າແຫຼະ. ຍັງຫຼາຍຖົງເດ້ນີ້ເນາະ ຊົ່ວຊິເຕັມ. ໂອ້ຍ ຖົງລະ 600 ໜຶ່ງເນາະ 500 600 ໜຶ່ງ 600 ໂລບໍ່? ເອີ ສອງຖົງຈັ່ງຊິໄດ້ຕັນ ບາດ 16 ຕັນ ມັນກໍຕ້ອງ 32 ພຸ້ນແຫຼ້ວ ເກືອບ 32 ຖົງພຸ້ນ. ປາດ ພຸ້ນ ເບິ່ງດູຟ້າແມ. ພີ້ ເບິ່ງດູ ມືດມາແລ້ວ. ເມື່ອກີ້ນີ້ແດດອອກເດ້ ດຽວນີ້ມືດແລ້ວ ຝົນຊິມາ. ໂອ້ຍ ຕົກມາໂລດ ໄດ້ເທົ່າໃດເມືອຢ່າງດຽວ. ເມືອຢ່າງດຽວຕິ. ມື້ວານນີ້ແລ້ວທຸ່ມໜຶ່ງພໍດີເນາະ ມື້ນີ້ໃຫ້ແລ້ວ 6 ໂມງ 6 ໂມງໃຫ້ແລ້ວ. ວານນີ້ມາຮອດຕັ້ງແຕ່ 3 ໂມງເຊົ້າ ນອນອີຫຼັກອີເຫຼືອ ຈົນຮອດທຸ່ມໜຶ່ງພຸ້ນຈັ່ງແລ້ວ ໄດ້ເມືອ. ກະສອບຜ່ານ ໃຫ້ຢູ່ດອກມານີ້ ໃຫ້ແມ່ກະສອບຜ່ານ ໃຫຍ່ກວ່າຕິ ເທໄດ້ເທື່ອລະຫຼາຍກວ່າ. ເອົາ ທຸກຄົນ ຊິແລ້ວຍາມໃດເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ຄ່ຳແລ້ວ 6 ໂມງ 40 ນາທີເນາະທຸກຄົນ ຕອນນີ້ເຮັດນ້ຳໜັກເບິ່ງວ່າໄດ້ນ້ຳໜັກໄປ ໄດ້ນ້ຳໜັກຫຼືຍັງ. ໂອ້ຍເນາະ ຈົນມືດຈົນຄ່ຳຄືເກົ່າ ທຸ່ມໜຶ່ງຄືເກົ່າ. ມື້ວານນີ້ກໍຄືກັນ ມື້ວານນີ້ກໍທຸ່ມໜຶ່ງ 1 ທຸ່ມຈັ່ງແລ້ວ. ມື້ນີ້ກໍ 6 ໂມງ 40 ແລ້ວ ຫາກະຊິເທນ້ຳໜັກ. ໂອ້ຍ ໄດ້ແຕ່ວຽກກະດູກກະດ່ຽວແທ້ເນາະ ແນວແຊບໆຄືບໍ່ໄດ້ແດ່ ໄດ້ແຕ່ແນວຍາກໆ. ເອົາໄປ ກຳລັງຖອຍເຂົ້າໄປສັ່ງ ສັ່ງກະແຄບ ແລ້ວ ສະຕິສະຕັງ. ໃຈເຢັນໆ. ຄົນງານເຂົາກະຢາກພັກຜ່ອນ ເຮົາກະຢາກເມືອ ຜູ້ໃດກະຢາກພັກໝົດແລ້ວລະ ເລີຍເວລາງານແລ້ວ ເຮັດແຕ່ໂອທີຢູ່ນີ້ສອງມື້ແລ້ວ ມື້ໃດກະມື້ນັ້ນເຮັດໂອທີຢູ່ນີ້ ເຂົ້າໂອ. ທຸກຄົນ ຕອນນີ້ກະໃກ້ຊິແລ້ວ ເສັດແລ້ວເນາະທຸກຄົນ ໃນເວລາ 6 ໂມງ 49 ນາທີເນາະ ຕອນນີ້ຈະເທໃສ່ອີກປະມານສາມຖົງຈຳໂບ້ເນາະ ແລ້ວກະຊິຄຸມຜ້າໃບ ຊິສັ່ງລົດອອກເມືອເນາະ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ຝົນຟ້າອາກາດກະຈັ່ງວ່າບໍ່ເຫັນໃຈເນາະ ກວ່າຊິໄດ້ແພມເພີດໃຫ້ລູກແຕ່ລະແຜ່ນນີ້ ບໍ່ແມ່ນຂອງງ່າຍເລີຍ ກວ່າຈະໄດ້ນົມແຕ່ລະຂວດ ເຫື່ອໄຫຼໄຄຍ່ອຍເນາະທຸກຄົນ ເມື່ອຍລ້າຈິດໃຈ. ທຸກຄົນ ຈັ່ງໃດກະປະມານທຸ່ມໜຶ່ງ ທຸ່ມກວ່າຄືເກົ່າເນາະ ມື້ນີ້ອາດຈະເດິກກວ່າມື້ວານກະເປັນໄປໄດ້ ເພາະວ່າຕອນນີ້ຝົນກະຍັງຍ່ອຍໆລິນໆຢູ່ເນາະ. ດຽວເປັນຈັ່ງໃດຄ່ອຍໄປພົບເຈີກັນຄລິບໜ້າເດີທຸກຄົນ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບຄຸນແມ່ມືໃໝ່ແດ່ເນາະທຸກຄົນ ສາວລາວສະໃພ້ອີສານເນາະ. ດຽວສາວລາວຂໍຕົວລາທຸກໆຄົນໄປກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.